ແຕ່ວ່າເຈົ້າເຮັດໄດ້ ຂ້ອຍຊິແນະນຳ. ເອົາ ເທລົງໝ່ອງກາງຫັ້ນ. ເອີ ເຢີມຫັ້ນແຫຼະ ເອົາໂລດ. ບໍ່ມີໝວກບໍ່ ໂອໂຕໂລ? ບໍ່ມີ. ບໍ່ຫາໝວກໃສ່ແດ່ ແຮ່ຫຼາຍມັນກໍ ເອົາ ພີ່ນ້ອງເນາະ ຢ້ຽມຢາມບ່າວຕະໂລກ່ອນມື້ນີ້ ຫຼາຍມື້ຫຼາຍວັນແລ້ວພີ່ນ້ອງເອີຍ ບໍ່ໄດ້ເຂົ້າມາຢ້ຽມຢາມຖາມຂ່າວ. ປາໂທ້ ເບິ່ງພີ່ນ້ອງເອີຍ ຖອດເສື້ອສັ້ນບາກໃຫຍ່ເນາະ. ແຕ່ກ່ອນເດ້ ແກ້ມກະໂກນ ຮ່າງກາຍກະຈ່ອຍແຫ້ງໂຫມຫ່ຽວ. ຊຸມື້ນີ້ສັ້ນບາກໃຫຍ່ພີ່ນ້ອງເອີຍ ປານນັກມວຍ. ປາໂທ້ ອັນນີ້ແຫຼະເພິ່ນຮ້ອງວ່າຄອບຄົວເນາະ ຢູ່ສຸກສະບາຍ ບໍ່ໄດ້ດີ້ນລົນພໍປານໃດ. ເຮົາກະຮ່າງກາຍທັງຄອບຄົວທັງອັນນີ້ກະຢູ່ດີກິນດີແດ່ ກະນີ້ແຫຼະພີ່ນ້ອງເນາະ. ກໍຂອບມຸກຂອບໃຈທາງຜູ້ໃຫຍ່ທີ່ໄດ້ຊົດຊ່ອຍທາງຄອບຄົວລາວພີ່ນ້ອງເອີຍ. ເນາະ ໂພດແດ່ນີ້ ແຮ່ຊາຍກໍຍັງບໍ່ເບິດຢູ່ອັນນີ້ເນາະ. ເອົາ ສະບາຍດີເນາະ ທາງບ່າວຕະໂລ. ໂດຍ ສະບາຍດີ. ເປັນຈັ່ງໃດອັນນີ້ເນາະ ຮ້ອນແທ້ນີ້ເນາະ. ໂດຍ. ເປັນຈັ່ງໃດ ອັນນ່າ ນ້ຳສ້າງແລ້ວລະບໍ່? ຍັງ ຍັງ ບ່າວຈັນໃຫ້ເອົາລົງອີກທໍ່ໜຶ່ງ. ໂອ້ ໄດ້ສາມແລ້ວ. ໂດຍ ໂດຍ ເອົາ ດຽວຈັກໜ່ອຍຊິຍ່າງລົງໄປເບິ່ງຊະເນາະ. ໂດຍ. ພາເລາະຊົມເບິ່ງກ່ອນ ກັບເບິ່ງສວນເປັດລາວກ່ອນພີ່ນ້ອງ ຄອກເປັດລາວຫັ້ນແຫຼະ. ອັນ ຈັກຊິຊື້ຫຍັງມາຝາກ ເອົາຂະໜົມແຫຼະມາຝາກທາງລູກເຕົ້າເດີ. ໂດຍ ຂອບໃຈ. ເອົາຫັ້ນແຫຼະເນາະ ເອົາ ພີ່ນ້ອງເອີຍ. ກະຢູ່ບ້ານດຽວກັນກັບທາງນ້ອງຄຳດີເນາະ ນ້ອງຄຳດີທີ່ກ່ອນໜ້າມື້ຂຶ້ນເຮືອນຊານ ທີ່ວ່າທາງບ່າວຕະໂລລາວເວົ້າວ່າຖືກລົດຊົນຫັ້ນແຫຼະພີ່ນ້ອງ. ແລ້ວເຮົາກໍໄດ້ຕິດຕາມເບິ່ງນຳກັນ ມື້ວານນີ້ກໍຜົນຕວດກໍອອກມາແລ້ວເນາະພີ່ນ້ອງເນາະ. ຈົບຈາກນີ້ແລ້ວກໍຈັ່ງຊິເຂົ້າໄປຢ້ຽມໄປຢາມຕາມຂ່າວລາວ ແລ້ວກໍຖ້າທາງເອື້ອຍປັ່ນລາວວ່າງກໍດຽວຊິຖາມທາງເອື້ອຍປັ່ນພີ່ນ້ອງ ມີຫຼາຍຢ່າງຫຼາຍແນວຢູ່ເນາະ ຊິພູດຊິຄຸຍຖາມເບິ່ງຜູ້ບ້ານໃກ້ເຮືອນຄຽງ ເປັນໄປໄດ້ບໍ່ ຖ້າບໍ່ເປັນໄປໄດ້ເຮົາກໍຈັ່ງວ່າກັນເນາະພີ່ນ້ອງເນາະ. ເອົາ ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າພີ່ນ້ອງເນາະ ກັບຊ່ອງຂອງທາງພໍ່ນ້ອງເປວ. ພົບເຈີກັນມື້ນີ້ກໍສາຍໆແດ່ຈັກໜ້ອຍມື້ນີ້ພີ່ນ້ອງເນາະ. ໂອ້ຍ ໂອ້ ບ່າວຕະໂລກະເນາະ ດີນີ້ພີ່ນ້ອງເອີຍ. ແຕກຕ່າງແຕ່ເມື່ອກ່ອນຫຼາຍ. ກ່ອນນີ້ຮ່າງກາຍນີ້ ໂອ້ຍ ເບິ່ງໂລດຄລິບເກົ່າພີ່ນ້ອງ ຈ່ອຍແຮງເດ້. ຊຸມື້ນີ້ທັງຜົວທັງເມຍ ເມຍກໍງາມ ຜົວກໍຫຼໍ່. ດີນີ້ ເຮືອນກໍງາມ ເນາະ. ເອົາ ນີ້ແຫຼະຊີວິດ ຄືເພິ່ນຮ້ອງວ່າຊີວິດແທ້ ອັນນີ້ແຫຼະພີ່ນ້ອງເອີຍ. ມັນຄືໃບໄມ້ເຮົາຫັ້ນແຫຼະ ຖ້າບໍ່ຫົດກໍມັນກໍຫ່ຽວ. ດິນແຮ່ນີ້ລົງເຮືອນີ້ເນາະ. ເອົາລົງໃສບາດນີ້? ເທປູນ. ຮະ? ເທປູນ. ເອົ້າ ເທປູນມີອີກບໍ່? ໂດຍ. ໂອ້ ເອົ້າ ຢູ່ໃສຫັ້ນນະ? ໂອ້ ປ້າ ເຮັດແກງກິນຫຍັງນະ ຫອມແທ້ນະ. ຢຳຢັບ. ຮະ? ໝີ່ຢຳຢັບ. ຕົ້ມໝີ່ບໍ່? ໂດຍ. ໂອ້ ນີ້ພໍ່ຄົວນີ້. ໂອ້ ພໍ່ຄົວຕົ້ມໝີ່. ໂອ້ ນີ້ຫ້ອງຄົວລາວເນາະ. ໂອ້ ດີກວ່າເກົ່າເລີຍ ສະແດງວ່າປັບປຸງໃໝ່ຕົວນີ້ເນາະ. ອັນນີ້ຊິເທພື້ນຢູ່ໃສເກາະ ເຈົ້າເວົ້ານະ? ບ່າວຈັນໃຫ້ເທຢູ່ນີ້. ເທຢູ່ນີ້. ເທຢູ່ໃສເກາະ? ເທຢູ່ນີ້. ໂດຍ ກັບຢູ່ນີ້. ປູນເຫຼືອຈັກສອບ? ເຫຼືອແຕ່ສອບດຽວ. ເຫຼືອແຕ່ສອບດຽວ. ໂດຍ ກັບຢູ່ນີ້. ໂອ້ຍ ນີ້ບໍ່ເທກໍໄດ້ມັ້ງຢູ່ນີ້ ມັນໄດ້ແຮ່ນີ້ ນີ້ງາມແລ້ວນີ້ ນີ້. ໂດຍ. ແຕ່ວ່າທາງໜ້າເທນະໄດ້ຢູ່. ໂດຍ. ແຕ່ທາງນີ້ນະ ແຕ່ວ່າຫາກແລ້ວແຕ່ທາງເຈົ້າພາບສັດທາດອກວ່າ. ໂດຍ. ໂອ້ ນີ້ຄັນເຈົ້າຊິເທ ເຈົ້າຊິເທນະ ເຈົ້າເອົາແຮ່ກັບຊາຍລົງນີ້ເລີຍໂລດ ເຈົ້າບໍ່ຕ້ອງມາເທຢູ່ນີ້ ມັນຈັ່ງບໍ່ເປື້ອນເຮືອນເຈົ້າ. ໂດຍ. ນີ້ ເຈົ້າຕັກເອົາຊາຍນະມາເທຊະນີ້ ແລ້ວກໍປະສົມກັບປູນຢູ່ນີ້ເລີຍ ແລ້ວມານ້ຳຢູ່ນີ້ ແລ້ວກວດລົງນີ້ເລີຍ ນ້ຳປູນມັນກໍຊຶມຢູ່ໃນນີ້ອີກ. ໂດຍ. ຄັນວ່າເຈົ້າປະສົມຢູ່ນີ້ນີ້ ເຫ່ຍເບິດບາດນີ້ ປູນນີ້ເປື້ອນເຮືອນນີ້ ກວດອີກ ໂອ້ຍ ເມື່ອຍອີກ. ອັນນີ້ລົງຢູ່ນີ້ເລີຍ ປະສົມແລ້ວອາບນ້ຳ ແລ້ວປະສົມກວດ ແລ້ວເທລົງນີ້ເລີຍ. ໂດຍ. ສ່ວນຫຼາຍທີ່ເຮົາເຫັນກະ ທີ່ຊ່າງເຮັດປັດຈຸບັນດຽວນີ້ກະ ສ່ວນຫຼາຍກະຢາກເຮັດແບບຄືວ່າຕະໂລະແບບຊີ້ແຫຼະພີ່ນ້ອງ ແຕ່ບໍ່ຊຽງບໍ່ເຫັນດີນຳ ເພາະວ່າໜຶ່ງມານີ້ ຖ້ານ້ຳປູນມານີ້ ມັນບໍ່ໄດ້ຢູ່ຈຸດຕົງທີ່ວ່າເຮົາປະສົມເດ້. ໂດຍ. ອັນນີ້ຄືເຈົ້າປະສົມຢູ່ນີ້ນີ້ ເອົານ້ຳຢູ່ນີ້ ມັນຊຶມຢູ່ນີ້ ແໜ້ນຢູ່ນີ້ເດ້ນີ້. ໂດຍ. ຄືບໍ່ ຄືບໍ່? ຄື. ລອງເບິ່ງບໍ່ເຊື່ອ. ໂດຍ ຊິຍ້າຍອີກຕົວ. ເຫັນບໍ່ ຄືເຂົາເວົ້ານັ້ນ ປູນມັນກໍບໍ່ເຫ່ຍ ແລ້ວກໍນ້ຳມັນກໍຊິແໜ້ນໜາຢູ່ນີ້ເລີຍ ນ້ຳປູນ. ໂດຍ. ມັນກໍຊິຊຶມຢູ່ນີ້ເລີຍນະ. ລອງເບິ່ງເນາະ. ໂດຍ. ແຕ່ວ່າເຄີຍເຮັດຢູ່ລະວ່າງານປູນກະ? ບໍ່ເຄີຍ ແຕ່ວ່າເຂົ້າໃຈແລ້ວ ເຫັນເຂົາເຮັດ. ແຕ່ວ່າບໍ່ຍາກດອກ ເທອັນຊີ້ຊື່ນະເນາະ. ໂດຍ. ໄດ້ຢູ່ດອກ. ສັງເກດເຂົາປົ່ນກໍຮູ້ຢູ່. ໄດ້ຢູ່ດອກ ບໍ່ຍາກດອກ. ແຮ່ຊາຍກໍຍັງຢູ່ ພໍດີແລ້ວເນາະ ຍັງຫຼາຍຢູ່. ແປວ່າປູນເດືອແຫຼະ ຢາກເທໃຫ້ມັນເບິດເນາະ. ໂດຍ. ໂອ້ ໄຟລົງຮຽບຮ້ອຍແລ້ວ. ໂດຍ. ປາດໂທ້ ຄັກແລ້ວບາດນີ້. ດີແລ້ວເນາະ ອັນໃດເຮົາກ້າເຮັດໄດ້ ເຮົາກໍລອງເບິ່ງ. ເຮົາບໍ່ເຮັດ ເຮົາກໍບໍ່ເປັນ ແລ້ວເຮົາກໍຊິບໍ່ມີຄວາມຮູ້ອີກ ເພາະວ່າເຮົາເຮັດໄດ້ ຫຼືວ່າເຮົາເຮັດບໍ່ໄດ້ ເຮົາກໍສຶກສາເອົາ ເບິ່ງນຳຊ່າງ ເຮົາກໍຊິໄດ້ຮຽນຮູ້ນັ້ນ ຕົກແຕ່ງໃນເຮືອນເລັກໆນ້ອຍໆ ເຮົາກໍບໍ່ຕ້ອງຈ້າງ ເຮົາກໍບໍ່ໄດ້ເສຍເງິນ ອັນໃດເຮົາເຮັດໄດ້ ເຮົາກໍເຮັດເອົາ. ແຕ່ວ່າຕອນນີ້ນັ້ນແດດແຮງ ພີ່ນ້ອງເອີຍ. ຮ້ອນເດ້ນີ້ ແຊ່ບີບີຢູ່. ໄປເອົາມາເຮືອນລາວນີ້ກໍງາມໜ້າຢູ່ ພີ່ນ້ອງເອີຍ ເພາະວ່ານີ້ແຫຼະມັນເນາະ ຫຼາຍສິ່ງຫຼາຍຢ່າງປະກອບສ່ວນຕໍ່ພຸ້ນຕໍ່ພີ້ ມັນກໍເປັນແຕ່ໜ້າເບິ່ງ ມັນກໍງາມ. ໄປເອົາລົງນີ້ໂລດ ດຽວຂ້ອຍຊິບອກ ແຕ່ວ່າເຈົ້າເຮັດໄດ້ ຂ້ອຍຊິແນະນຳ. ເອົາເທລົງໝ່ອງກາງຫັ້ນ ເຢີມຫັ້ນແຫຼະ ເອົາໂລດ. ອັນນີ້ກະປູນຢູ່ສອບໜຶ່ງເນາະ ປູນສອບໜຶ່ງນີ້ ຄືວ່ານັ້ນລາວ ຢ້ານວ່າລາວເທອີກ ເຈົ້າຊິເທສອງໝ່ອງແມ່ນບໍ່? ໂດຍ. ຄັນເທສອງໝ່ອງກໍເອົາຊາຍຢູ່ນີ້ລົງສອງລົດ. ໂດຍ. ແຕ່ວ່າກໍບໍ່ຕ້ອງເບິ່ງເນື້ອທີ່ນະວ່າຊິເທຮອດໃສແດ່. ໂອ້ ມີໄຟມີຫຍັງເລີຍເນາະ ມີນ້ຳມີໃນສະບາຍແລ້ວບາດນີ້ເນາະ. ໂດຍ. ໂອ້ ບໍ່ຕ້ອງວ່າຢ້ານຂາດນ້ຳຂາດໃນແລ້ວບາດນີ້. ສະບາຍເດ້. ສອງລົດເນາະ ສອງລົດ ອັນນັ້ນຈັກເຄິ່ງໜຶ່ງພໍດີແລ້ວເນາະ. ໂດຍ. ແລ້ວຕອນນັ້ນກໍເຈົ້າຊິໄປໃສ່ຢູ່ຫັ້ນອີກເຄິ່ງໜຶ່ງຊັ້ນບໍ່? ໂດຍ. ປະສົມໝົດຢູ່ນີ້ແຫຼະ. ປະສົມເບິດຢູ່ນີ້ແລ້ວຈັ່ງຍູ້ຕັກສະລໍໄປເທເອົາບໍ່? ໂດຍ. ອໍ ໄດ້ຄືກັນ. ກໍເອົາຊາຍມາປະມານຈັກສີ່ລົດຊະ ມັນປູນແດງຢູ່ ຊິບໍ່ນຳປານໃດດອກ. ຊ່າງບອກວ່າສອງລໍ ສອງລໍຕໍ່ສອບໜຶ່ງ. ໂດຍ. ໂອ້ ມັນບໍ່ເຂັ້ມໂພດບໍ່? ກັບຫີນສາມລໍ. ແຕ່ຫີນນະ ເຮົາຢາກຄືວ່າ ກໍຈັ່ງວ່າ ແຕ່ວ່າຖ້າເຮົາໃສ່ຊາຍໜ້ອຍກະ ປູນມັນກະແຂງຫຼາຍ ຖ້າຊາຍຫຼາຍ ເວລາມັນແຫ້ງມັນກໍຈະເຫັນຊາຍ ຄືວ່ານະ. ເອົາ ນັ້ນກະໂອເຄແລ້ວຊະເນາະ ເອົາຊາຍສອງລໍ້ ລໍ້ແລ້ວກໍຕົກແຕ່ງເອົາເນາະ ຂ້າງໜ້າກໍເອົາປູນໃສ່ບໍ່ບາດນີ້? ຮ້ອນ ເຮົາຢືນຢູ່ແທ້ຍັງຮ້ອນຍັງຈົ່ມຢູ່. ໄປ ນີ້ໄດ້ນີ້ ເຈົ້າເທແລ້ວເຈົ້າກໍໝ່ານ້ຳໄວ້ກ່ອນ ໝ່າໄວ້ຄັກໆ ແລ້ວຈັ່ງກວດບາດນີ້ ມັນຈັ່ງບໍ່ແຂງໂຕ. ເອົາ ປູນລົງບໍ່ບາດນີ້? ໂດຍ. ປະສົມປູນ ປູນແດງເນາະ ດຽວສອບດຽວ ແລ້ວເທໃຫ້ມັນເບິດເລີຍເນາະ ດີລະ. ບໍ່ມີໝວກບໍ່ ຕະໂລະ? ບໍ່ມີ ບໍ່ຫາໝວກໃສ່ແດ່ ໝວກກົບ ບຽດກົບຫຍັງກໍບໍ່ມີບໍ່? ບໍ່ມີ. ກໍໄປແກ່ກ້ວຍແກ່ຫຍັງ ຄືຊິມີໝວກມີຫຍັງແທ້? ອໍ ໂທ້ ພໍດີເລີຍເນາະ ປູນຄືວ່າບໍ່ໄດ້ຫຼາຍ. ໄຟນີ້ກໍໃສ່ຫຼັກໜຶ່ງເນາະ ດຶງມາແຕ່ພຸ້ນ ຮ້ອຍເລີຍ. ເອົ້າ ມັນຄືແຂງແທ້ນະ? ບໍ່ແຕກເລີຍ. ສະແດງວ່າປູນນີ້ຖືກນ້ຳນະນີ້ເນາະ. ໂດຍ. ໂອ້ ປູນຖືກນ້ຳ. ໂອ້ຍ ແຮ່ ມັນວ່າ ປະສົມກັບມັນວ່າດິນຊ້ຳເນາະ. ໂດຍ. ມັນຊິແຂງໄວແລ້ວນີ້ ບໍ່ໄດ້ອັນນີ້ຊ້ຳ ຫຼັກນີ້ຕ້ອງ ຊາຍກັບປູນນີ້ບໍ່ຕ້ອງໃຫ້ແຮ່ມາໃກ້ເລີຍ ເວລາເຮົາແບບຊີ້ນີ້ ແບບນີ້ນີ້ ວ້າຍ ແໜ້ນຫຍັງແລ້ວເຈົ້າ. ໂອ້ ມັນແຂງອັນນີ້ເນາະ. ດອກ ໂຍນຖິ້ມໂລດນັ້ນນະ ລຸ່ມ ປົກເລີຍ. ແທ້ ອັນນ້ອງເຈົ້າບໍ່ ຜູ້ນ້ອຍໆກີ້ນີ້ນະ? ໂດຍ. ເອີ້ນລາວລົງມາພີ້ຢູ່ ໄປໃຫ້ລາວໄປຊື້ນ້ຳ. ເຮັດການ ເຮັດການເອີຍ. ຢູ່ໃສ? ສັ່ງໄປໜ້ອຍ. ເອົາມາຊື້ນ້ຳ ມັນນ້ຳສະປອນເຊີ ຄັນບໍ່ມີກໍເອົາ M100 ເດີ. ເອົາລະ ຢູ່ຮ້ານທາງໄອ້ປານເດີ ສະປອນເຊີເດີ. ສະປອນເຊີ. ຄັນບໍ່ມີກໍເອົາ M100. ນີ້ບາປອກ. ວ່າເບິດຫັ້ນແຫຼະ. ໂອ້ ມັນແຂງແລ້ວເນາະ ໄລ່ລອກນະ ໂຍນໂລດ ໂຍນລົງລຸ່ມພຸ້ນ. ເອົາ ພໍດີແລ້ວເນາະ. ໂອ້ຍ ເທເບິດຢູ່ນີ້ເບິດເລີຍໂລດນີ້ ບໍ່ຕ້ອງເອົາໄປໃສກໍໄດ້ ກະເທີນ ໃສ່ໜ້າບ້ານໃນໂລດ ມັນຍັງງາມ. ທາງພຸ້ນມັນມີຫີນອັນນັ້ນຢູ່. ເອົ້າ ຄືບໍ່ມີ ເຂົາບໍ່ຈັກ ບໍ່ຈັກຫັ້ນນະ ໂລ ຮະ ປອງ 12 ໂລ. ເອົາປອງ ເອົາປອງດຽວຫັ້ນແຫຼ້ວ. ເອັດໝູປອກ ເອັດໝູປອກ. ເອົາມາປອງດຽວກໍໄດ້. ເອົາ ບັດນີ້ເອົາແຮ່ບໍ່ບັດນີ້? ເອົາຫີນ. ຮະ? ເອົາຫີນ. ເອົາຫີນມາໃສ່ເນາະ. ໂດຍ. ເອົາ ເບິ່ງນຳກັນອີກພີ່ນ້ອງ ຈັກເລັກຈັກນ້ອຍ ແຮ່ຫຼາຍຢູ່ເນາະ ຫີນ. ອ້າວ ໄດ້ແລ້ວ ຈັກສອງລົດກໍພໍແລ້ວແຮ່ ຫຼືວ່າແຮ່ຫຼາຍມັນກໍ ເອົາ ອີກລົດໜຶ່ງໜ້າຈະພໍດີ ໃຊ້ໄດ້ຢູ່ບໍ່ນ້ຳ? ໄດ້. ໂອ້ ໃຫ້ນ້ອງຊາຍລາວ ພີ່ນ້ອງ ໄປຊື້ນ້ຳມາໜ້ອຍໆ ຕົ້ມໝີ່ກິນ ເຂົ້າກໍເຮັດເປັນແລ້ວ. ເອົາເດີ ວ່າຕະໂລເດີ ນ້ອງເຈົ້າໄດ້ກິນໂລດ. ເອົາ ໄປຫ້ອງປານພຸ້ນ. ເອົາ ເບິ່ງກ່ອນ ເຫຼືອເທົ່າໃດລູກ? ຕ້ອງເອົາເຮັດກ່ອນ ເຫຼືອເທົ່າໃດ? ມື້ແລະເຫຼືອນັບລະ ເຈົ້ານັບເບິ່ງຢູ່ຫະ ນັບເບິ່ງຢູ່ມີເທົ່າໃດ? ນັບເງິນ ມີນັບສະເລະມາເລະເຫຼືອກີ້. ເອີ ນັບເງິນເບິ່ງຢູ່. ກີ້ມີນັບໝົດນັ້ນເທົ່າ. ໃຊ່ ແມ່ນບໍ່ 8,000 ນັບເບິ່ງຢູ່. ໃຊ່ ນັບຫຼັງໆຢູ່. ຮະ ໄດ້ເຂົ້າໂຮງຮຽນຢູ່ບໍ່ນີ້? ຍັງ. ເອີ ຈັກປີແລ້ວ? ປະມານ 7 ປີ. 7 ປີ. ໂດຍ ເອົາເກັບໄວ້ໂລດລູກ ເອົາເກັບໄວ້ເລີຍ. ອັນອ່ອນ ໃຫ້ເຈົ້າ ເອົາເກັບໄວ້ເດີ ເອົາໄວ້ຊື້ຂະໜົມເດີ. ເອີຍ ເນາະ ເອີ ຮະ ແດດຮ້ອນເອົ້າ ພີ່ນ້ອງເອີຍ ໂພດແທ້. ເອ້ ນີ້ເນາະ ຮ້ອນແສບປີດີເລີຍ. ທາງນີ້ປ້າລາວບໍ່ຢູ່ເນາະ ລາວໄປຂາຍກ້ວຍ ຂາຍກ້ວຍ. ເອົາລະ ບັດນີ້ແດດກະແດດ. ໄອ້ຫຼອກຄົນກ້າມຢູ່ ຄົນເນື້ອຢູ່. ປານນ້ອງມຸ້ຍ. ເອົາ ພໍບັດນີ້ ໄດ້ແລ້ວຮະ. ມັນຫຼາຍໂພດແລ້ວແຮ່ນະ ຈັກໜ່ອຍຊິກວດຍາກ. ບັດນີ້ນ້ຳນະໃຊ້ຢູ່ພຸ້ນບໍ່? ໂດຍ. ໄດ້ເນາະ ເປີດນ້ຳໃສ່ເລີຍບາດນີ້. ເອົາແລ້ວ ເອົານ້ຳມາເປີດໃສ່ເລີຍກໍໄດ້. ບັດມັນຊຶມແລ້ວຈະເອົາແນວມາກວດ. ນ້ຳນີ້ເປັນນ້ຳໄຫຼບໍ່ນີ້ນະ? ໂດຍ. ໂອ້ ຄັກແລ້ວນີ້ເນາະ. ເປັນຫຍັງລູກ ເປັນຫຍັງລະບັດນີ້? ນອນໄຫ້. ເອີ ເອົາ ເອົາ ເອົາ. ຮ້ອນທ້ອງ ເອົາ ເບິ່ງນ້ຳເບິ່ງໃດນະ ອັນນີ້ກ່ອນພີ່ນ້ອງ ຈັກເລັກຈັກນ້ອຍເນາະ. ອໍ ນ້ຳທຳມະຊາດຄັບ ໃສ່ ຫຶງແທ້. ອຶດ ເອີ ເອົາ ເອົາໃສ່ກະພໍປະມານ ແລ້ວກະຈັ່ງປິດນ້ຳໄວ້. ຈະເປີດໃສ່ລໍ້ຫັ້ນກະໄດ້ ບັດມັນເຕັມຢູ່ນີ້ ເອົາໃສ່ລໍ້ຊັ້ນ ຄັນມັນບໍ່ພໍຈັ່ງເອົາໃນລໍ້ເທລົງໂລດ. ເນາະ ເອົາ ສາພີ່ນ້ອງເນາະ ລາພີ່ລານ້ອງກ່ອນເດີເນາະ ດຽວຈັ່ງ ຍັງບໍ່ທັນໄດ້ອອກເມືອຫຼອກພີ່ນ້ອງເອີຍ ເພາະວ່າເບິ່ງກ່ອນ ຍັງຊິເຂົ້າໄປຫາທາງນ້ອງຄຳດີຢູ່ ນ້ອງຄຳດີຢູ່ເນາະພີ່ນ້ອງເນາະ ແຕ່ວ່າດຽວເບິ່ງທາງໂຕນີ້ກ່ອນ ທາງບ່າວຕະໂລະແລ້ວ ແລ້ວເທື່ອຊິໃຫ້ທາງບ່າວຕະໂລະເປັນລ່າມພາໄປກ່ອນມື້ນີ້ ເພາະວ່າຄອບຄົວເຂົາເຈົ້ານີ້ເວົ້າລາວ ໂອ້ຍ ພີ່ນ້ອງເອີຍ ຍອມເດ້ ທີ່ຜ່ານມາກໍຄືທາງອ້າຍປັ້ນນັ້ນແຫຼະ ເຂົາຊ່ອຍເນາະ ມື້ນີ້ທາງເອື້ອຍເພິ່ນບໍ່ວ່າງ ກໍເລີຍນີ້ແຫຼະພີ່ນ້ອງເອີຍ ເບິ່ງນຳກັນອີກເນາະ. ລາກ່ອນເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນເນາະ ພົບເຈີກັນໃນຄລິບໜ້າຄືເກົ່າຄືເດີມພີ່ນ້ອງເອີຍ.